ນ້ອງສອງຄົນເນາະ. ໂດຍ. ບໍ່ໄດ້ເຂົ້າໂຮງຮຽນບໍ່ເຈົ້ານະ? ບໍ່. ນ້ອງເດ? ບໍ່. ນ້ອງຢູ່ໃສຊະຕອນນີ້? ໄປກັບພໍ່ເຖົ້າ ຈັກໄປໃສ. ພໍ່ເຖົ້າເພິ່ນບໍ່ໄດ້ນອນຢູ່ນຳບໍ່? ບໍ່ ເຂົາໄປນອນນຳແມ່ຕູ້. ໄປນອນນຳແມ່ຕູ້. ຄືນນີ້ເດ້ ເຂົ້າໄປນອນນຳພໍ່ຕູ້ບໍ່ຄືນນີ້? ເຂົ້າ. ມື້ແລງເດ້ຊະ? ເຂົ້າ. ມື້ແລງກໍເຂົ້າໄປອີກ? ເຂົ້າ. ຢ້ານຈໍລະບີມາຈັບ. ບ່າວໄພຮູ້ຈັກບໍ່ຈໍລະບີ? ບໍ່ຮູ້ເດ້ຈໍລະບີ ແມ່ນຫຍັງນະ? ກະແລັດບໍ່ຈໍລະບີ? ເດັກນ້ອຍຄືແກ້ງອຸ້ມເດັກເດ້ ໂຈນລັກເດັກນ້ອຍ. ອັນວ່າລົດຕູ້ເພິ່ນເຂົາໂພສລົງເຟສລົງຫຍັງກັນບໍ່? ແມ່ນ. ກໍເລີຍທາງນ້ອງເພິ່ນກໍເລີຍເຂົ້າເມືອນອນນຳພໍ່ຕູ້ນີ້ສາມຄືນແລ້ວເນາະ. ໂດຍ. ອີກມື້ແລງນີ້ກໍສີ່ຄືນແລ້ວເດ້ນີ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ຂອງບ່າວກັບໄພເບິດສູ່ຜູ້ສູ່ຄົນ ເບິດທຸກໝ່ອງທຸກບ່ອນພີ່ນ້ອງເອີຍ. ມື້ນີ້ກໍເດີນທາງມາພົບນ້ອງຄົນໜຶ່ງຢູ່ທີ່ບ້ານຫົວເມືອງພີ່ນ້ອງເອີຍ. ເມື່ອກ່ອນກໍເຄີຍເດີນທາງຜ່ານມາຢູ່ ແຕ່ວ່າບໍ່ໄດ້ເຄີຍຖ່າຍທຳ ບໍ່ເຄີຍແວ່ເນາະ. ມື້ນີ້ມາສອງຄົນກັບບ່າວແອນພີ່ນ້ອງ. ມື້ນີ້ວ່າຈະໄປຫາທາງພໍ່ເຖົ້າໂຈຍພຸ້ນແຫຼະພີ່ນ້ອງເອີຍ. ມື້ວານນີ້ກໍບ່າວກັບໄພກໍມາແຕ່ເມືອງພີນພີ່ນ້ອງ ມາແຕ່ແຕ່ງງານຫຼານຊາຍ. ມື້ນີ້ກໍມີໂອກາດໄດ້ມາຫາຖ່າຍທຳຄລິບຂ້າງນອກມື້ນີ້ຫາ ເດີນທາງໄກແດ່ໜ້ອຍໜຶ່ງພີ່ນ້ອງເອີຍ. ພົບພໍ້ກັນທາງພະລານໄຊຕໍ່ໄປເນາະ. ກ່ອນຈະໄປທາງພະລານ ກໍຊິໄປຖາມເບິ່ງນ້ອງຄົນນີ້ກ່ອນພີ່ນ້ອງເອີຍ. ຖັດໄປທາງນີ້ພີ່ນ້ອງ ບັດນີ້ ໂຕ ຝາກຕ້ອນຮັບ FC ເບິດສູ່ຜູ້ສູ່ຄົນ ຕິດຕາມຊ່ອງຢູທູບບ່າວກັບໄພແດ່ເດີພີ່ນ້ອງເອີຍເນາະ. ຖ້າພີ່ນ້ອງບໍ່ຕ້ອງເວົ້າຫຼາຍ ຢ່າຫ່າງ ມາຮອດຈອດເຖິງເປັນທີ່ຮຽບຮ້ອຍບັດນີ້. ນີ້ກໍຄືບ້ານ ຄືເຮືອນຂອງນ້ອງເພິ່ນພີ່ນ້ອງ. ໂອ້ຍ ພີ່ນ້ອງ ນ້ອຍບໍ່ໃຫຍ່ປະມານນີ້ເນາະ. ຄືຊິມີຜູ້ໃຫຍ່ເດ້ພີ່ນ້ອງເອີຍ ມາຊ່ອຍນີ້ ມີອິດບລັອກພີ່ນ້ອງ ອິດບລັອກ ແລ້ວກໍເສົາ. ຄືເພິ່ນຊິຢູ່ກັບໃຜຍັງບໍ່ທັນຮູ້ພີ່ນ້ອງເອີຍ. ກ່ອນອື່ນກໍຊິເຂົ້າໄປຫາທາງນ້ອງເພິ່ນກ່ອນເນາະ. ໂດຍ ສະບາຍດີ. ສະບາຍດີ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ. ກິນເຂົ້າກິນນ້ຳແລ້ວບໍ່ນ້ອງລະ? ກິນແລ້ວ. ກິນແລ້ວເນາະ. ໄດ້ຫຍັງກິນມື້ນີ້? ປີ້ງໄກ່. ປີ້ງໄກ່. ໄດ້ມາແຕ່ໃສໄກ່? ຂ້າໄກ່ເອງ. ຂ້າໄກ່ຕົວເອງລ້ຽງເນາະ. ໂດຍ. ທາງອ້າຍນີ້ມາເປັນຄັ້ງແລກ ກ່ອນອື່ນກໍຊິຖາມຊື່ ຊື່ຈະວ່າຈັ່ງໃດເນາະ? ບຸນທະວີ. ບຸນທະວີ. ຈັກປີແລ້ວອາຍຸ? 14. 14 ປີ. ຢູ່ກັບໃຜນ້ອງຫຼ້າຕອນນີ້? ຢູ່ກັບນ້ອງ. ກັບນ້ອງ. ຢູ່ກັບນ້ອງສອງຄົນບໍ່? ໂດຍ. ພໍ່ແມ່ເດ້ຊະ? ໄປເຮັດວຽກ. ໄປເຮັດວຽກຢູ່ໃສນະ? ຝັ່ງໄທ. ຢູ່ຝັ່ງໄທ. ໄປດົນແລ້ວບໍ່? ໄດ້ເດືອນປາຍ. ໄດ້ເດືອນປາຍ. ຄືວ່າໃນປັດຈຸບັນນີ້ຢູ່ກັບນ້ອງສອງຄົນເນາະ. ໂດຍ. ບໍ່ໄດ້ເຂົ້າໂຮງຮຽນບໍ່ເຈົ້ານະ? ບໍ່. ນ້ອງເດ້? ບໍ່. ນ້ອງຢູ່ໃສຊະຕອນນີ້? ໄປກັບພໍ່ເຖົ້າ ຈັກໄປໃສ. ພໍ່ເຖົ້າເພິ່ນບໍ່ໄດ້ນອນຢູ່ນຳບໍ່? ບໍ່ ເຂົາໄປນອນນຳແມ່ຕູ້. ໄປນອນນຳແມ່ຕູ້. ຄືນນີ້ເດ້ ເຂົ້າໄປນອນນຳພໍ່ຕູ້ບໍ່ຄືນນີ້? ເຂົ້າ. ມື້ແລງເດ້ຊະ? ເຂົ້າ. ມື້ແລງກໍເຂົ້າໄປອີກ? ເຂົ້າ. ຢ້ານຈໍລະບີມາຈັບ. ບ່າວໄພຮູ້ຈັກບໍ່ຈໍລະບີ? ບໍ່ຮູ້ເດ້ຈໍລະບີ ແມ່ນຫຍັງນະ? ກະແລັດບໍ່ຈໍລະບີ? ເດັກນ້ອຍຄືແກ້ງອຸ້ມເດັກເດ້ ໂຈນລັກເດັກນ້ອຍ. ອັນວ່າລົດຕູ້ເພິ່ນເຂົາໂພສລົງເຟສລົງຫຍັງກັນບໍ່? ແມ່ນ. ກໍເລີຍທາງນ້ອງເພິ່ນກໍເລີຍເຂົ້າເມືອນອນນຳພໍ່ຕູ້ນີ້ສາມຄືນແລ້ວເນາະ. ໂດຍ. ອີກມື້ແລງນີ້ກໍສີ່ຄືນແລ້ວເດ້ນີ້. ເຂົາເອົາແຕ່ເດັກນ້ອຍເນາະ ຜູ້ເຖົ້າບໍ່ເອົາເນາະ. ເຂົາຂີ້ຄ້ານລ້ຽງເດ້ຜູ້ເຖົ້າເນາະ ເລີຍເອົາແຕ່ເດັກນ້ອຍ. ແຕ່ພໍ່ຕູ້ເພິ່ນບໍ່ຢູ່ເນາະ. ໄປໜອງພຸ້ນບໍ່? ໜ້າຈະໄປຫາປູຫາປາເນາະ. ໄປຫາງົວ. ຫາງົວ. ໄປເລາະໄປເບິ່ງເຂົານະ ດູໜອງ ເຂົາກອງໜອງໂຕນັ້ນ ເດ້ ໜອງຕະລຸ່ມບໍ່? ແມ່ນ. ເຂົາເອົາມື້ນີ້ ມື້ອື່ນດອງເຂົາ. ບົກເລີຍມື້ນີ້ນະ. ມື້ອື່ນດອງລູກເຂົາ. ມື້ອື່ນນະ. ໂດຍ. ເອົາເດ້ ມີດອງມີຫຍັງຫຼາຍເນາະຊ່ວງນີ້ເນາະ. ໂດຍ. ເດືອນ 4 ເດ້ ວັນແຫ່ງຄວາມຮັກ ເດືອນແຫ່ງຄວາມຮັກ. ບ່າວໄພມີຫຍັງຖາມນ້ອງ ຖາມເດີ. ນາເຈົ້າອີກບໍ່ ຫຼືວ່ານາພໍ່ເຖົ້ານີ້? ນາພໍ່ເຖົ້າ ບັກຫຼາຍຄົນ ເກົ້າຄົນລູກລາວ. ລູກລະເກົ້າຄົນ. ໂດຍ. ຍັງເບິດບໍ່ລູກລາວນະ? ຍັງເບິດເກົ້າບໍ່? ເສຍຜູ້ໜຶ່ງ. ເສຍຜູ້ໜຶ່ງ ເຫຼືອແປດ. ໂດຍ. ນານີ້ຫຼາຍບໍ່ນີ້? ຮອດໃສນີ້ແມ່ນເບິດບໍ່ນີ້? ຮອດລຸ່ມພຸ້ນແຫຼະ. ຫຼາຍອີ່ຫຼີເນາະ. ໂດຍ. ໄດ້ເຂົ້າຫຼາຍບໍ່ຫຳ? ປ້າເຮັດມື້ນີ້. ປ້າເຮັດ. ໂດຍ. ແມ່ ປ້າແບກ ປ້າກ້າແບ່ງໃຫ້ອີ່ແມ່ເຮັດ 10 ໄຮ່ໄດ້ 20 ສອບ. ໃຜເປັນຄົນໄຖນະ? ຄືວ່າເຈົ້າໄຖເອງກໍເປັນບໍ່? ໄຖເປັນ. ຄືເກັ່ງແທ້ ແພ້ລົດໄຖຢູ່ນະ. ໂອ້ ແພ້ເລີຍເນາະ ຕິດຈັກກໍໄດ້. ໄຖນາຈັກປີແລ້ວ? ໂອ້ ຫາກໍໄຖນະ. ໄຖປີນີ້. ໂດຍ. 14 ປີແລ້ວ ນ້ອງເພິ່ນເປັນຄົນແບບບໍ່ສູງປານໃດເນາະ. ແມ່ນ ແມ່ນ ແຕ່ເພິ່ນກໍເກັ່ງເດ້ ໄຖນາກໍໄດ້. ກໍຢາກໄດ້ຢູ່ບໍ່ລົດຈັກ? ຢາກໄດ້ຢູ່. ຢາກໄດ້ບໍ່? ຂັບໄດ້ນີ້ຂັບເປັນບໍ່? ເປັນ. ບາງທີພໍ່ແມ່ພີ່ນ້ອງ FC ສົນໃຈຢາກຊື້ໃຫ້ເດ້ ເຫັນຄອມເມັນມາຢູ່ໃດ໋ ວ່າລໍໃຫ້ໃຫຍ່ອີກຈັ່ງເອົາວ່າ ທີ່ມີເພິ່ນຊື້ໃຫ້ນີ້ກໍ ລົດມືສອງກໍໂອເຄຢູ່ໄດ໋ເນາະ. ບາງທີເວັບໄອບໍ່? ຜູ້ເຖົ້າເຫັນຢູ່ຕະຫຼາດລະບອກ 2 ລ້ານ. 2 ລ້ານເຕັມ. 2 ລ້ານຖ້ວນ ພໍໄດ້ຂີ່ຢູ່ໄດ໋ເນາະ. ໂດຍ ຄົນລາວ. ລົດຈັກກັນບໍ່? ໂດຍ. ພໍໄດ້ເວລາໄປຫັ້ນໄປນີ້ສະດວກສະບາຍຢູ່ໄດ໋. ອັນນີ້ຄືໄປຫັ້ນໄປນີ້ມີແຕ່ຍ່າງບໍ່ກັບນ້ອງໄພພາ? ໂດຍ. ຍ່າງຢ່າງດຽວເນາະ. ໂດຍ. ນອກຈາກ ເອົາ ພໍ່ຕູ້ພາໄປເນາະ. ໂດຍ. ຄືມື້ນີ້ກໍໄດ້ອາຫານດີ ຂ້າໄກ່ ຂ້າໄກ່ເຈົ້າຂອງເອງເນາະ. ຄືວ່ານີ້ພໍ່ຕູ້ເພິ່ນໄປຂາຍໄດ້ເທົ່າໃດ? 450,000. ເພິ່ນປັນໃຫ້ເທົ່າໃດນະ? ໄວ້ນຳລາວ. ໄວ້ນຳລາວເບິດ. ໂອ້ ໃຫ້ພໍ່ຕູ້ເປັນຄົນຖືເນາະ. ໂດຍ. ເພາະວ່າມັນກະ ອີກຢ່າງເພິ່ນກະຢ້ານມັນຕາຍພາກເນາະ ກ່ອນຊິຂາຍ ເພາະພາກມັນເລີ່ມເຂົ້າແລ້ວໄດ໋ຍາມນີ້ ບາງເຮືອນກະເປັນພາກແລ້ວ. ບາງໄພບໍ່ ຮູ້ຈັກບໍ່ເປັນພາກ? ແບບວ່າໄກ່ມັນມີພະຍາດຕາຫ່າບໍ່? ແມ່ນ ໄກ່ຕາຫ່າຫັ້ນແຫຼະ. ຍາມນີ້ອາກາດຮ້ອນມັນມັກເປັນເນາະ ຍາມນີ້ເນາະ. ເຈັບທ້ອງ. ປີນີ້ກໍພໍ່ແມ່ບໍ່ໄດ້ມາບໍ່ເຮັດນາ? ບໍ່. ບໍ່ໄດ້ມາ. ພໍ່ແມ່ເພິ່ນບໍ່ໄດ້ມາເຮັດນາຊ້ຳປີນີ້ກະ. ເຈົ້າຊິເຮັດກັບໃຜຊະ? ບໍ່ໄດ້ເຮັດບໍ່ປີນີ້ ຫຼືວ່າແນວໃດ? ບໍ່ໄດ້ເຮັດ. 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 ໂອ້ ບໍ່ໄດ້ເຮັດ. ຢ້ານວ່າເຮັດນຳປ້ານຳພໍ່ເຖົ້ານີ້ ເພິ່ນກໍໃຫ້ເຮັດຢູ່ບໍ່ ຫຼືວ່າຊ່ອຍເພິ່ນບໍ່? ຍັງບໍ່ຮູ້. ຍັງບໍ່ຮູ້ເນາະ. ບາງເທື່ອແມ່ເຮົາບໍ່ມາ ເຂົາໄປໄຖນາຊ່ອຍປ້າ. ໃຫ້ກິນເຂົ້າ ໄດ້ເຂົ້າໄດ້ນ້ຳນຳເພິ່ນເນາະ. ນາປ້າເພິ່ນກໍມີຕ່າງຫາກບໍ່ ຫຼືວ່າມີແຕ່ທົ່ງນີ້? ທົ່ງນີ້ແຫຼະ. ລາວເຮັດແນວນັ້ນ ລາວຈ່າຍຄ່າພາສີເອງລາວ. ເຮັດຂອງຜູ້ ເຮັດຂອງນີ້ໃກ້ເຮືອນດຽວກັນ ແຕ່ວ່າເສຍພາສີເຂົາຢູ່ວຽງເບິດ ພີ່ນ້ອງລາວ. ລາວກໍເລີຍເຮັດຜູ້ດຽວເບິດ. ໂດຍ. ລາວເຮັດເບິດບໍ່ ອັນກວ້າງອັນນີ້ຮະ? ແມ່ນ. ລາວກໍໄດ້ຫຼາຍແມ່ນ. ຮອດບໍ່ 100? ມື້ນີ້ຍິງໄດ້ຮອດ 125. 125 ໃຫ້ເບິດນີ້. 125 ສອບ. ບໍ່ໄດ້ໄລ່ທັງຂອງເຈົ້າບໍ່? ບໍ່ ຂອງລາວ. ສະແດງວ່ານາອັນນີ້ກໍໄດ້ຢູ່ 140 ເນາະ. 145. ເອີ ກໍຄືວ່າບໍ່ໄດ້ກວ້າງປານໃດນະ ບໍ່ສ່ຳນາບໍ່ແອນຊ້ຳ. ຫຼືມັນອາດຊິເປັນບໍ່ ຫຼືວ່າຈັ່ງໃດ? ນາງາມ ນາລາວງາມນະ. ໃສ່ເຂົ້າອັນນະ ເຂົ້າ 11. ໃສ່ເຂົ້າ 11 ຫອມເດ້ ເຂົ້າ 11 ເນາະ. ອີ່ແມ່ໃສ່ເຂົ້າ 11 ໝົດເລີຍ. ສູງເຕີບບໍ່ ເຂົ້າ 11 ສູງມັນເປັນເຕ້ຍ. ສູງເຕີບ. ເຂົ້າພັນ 11 ແມ່ນບໍ່ ບໍ່ແອນ? ເຂົ້າ 11 ມັນມີ 11 ສູງ 11 ເຕ້ຍໃດ໋ ເຂົາເຈົ້າເວົ້າ. ຂ້ອຍກໍບໍ່ຮູ້ຈັກວ່າຕົວໃດສູງເຕ້ຍ. ເຈົ້າບໍ່ໄດ້ໃສ່ບໍ່ນາເຈົ້າ? ໃສ່ຢູ່ຫາກ ຄືເຕ້ຍແທ້ນາຂ້ອຍ. ເຕ້ຍບໍ່? ເຕ້ຍ. ປະມານນີ້ເນາະ. ປະມານ 50 ເຊັນ. ຢ່າງສູງກໍປະມານ 50-60 ເຊັນນີ້ແຫຼະ. ເອີ ເຕ້ຍແຮງເດ້. ເຕ້ຍ. ເຕ້ຍແຮງຢູ່. ຢ່າງນັ້ນແນວໜຶ່ງ. ຂອງອີ່ແມ່ຢາກສູງໆໜ້ອຍໜຶ່ງ. ເຂົາເຕ້ຍສູງຫັ້ນນະເນາະ. ໃນນາບໍ່ແອນກໍມີສອງລຸ້ນເດ້ ຕົວໜຶ່ງກໍເຕ້ຍປະມານ 50 ຕົວໜຶ່ງກໍປະມານພຽງແອວພຸ້ນເດ້ ພຽງເປັນແມັດພຸ້ນກໍມີເດ້. ເນາະ ສູງດີອັນນັ້ນ ແບບນັ້ນແຫຼະ ມັນບໍ່ເຈັບແອວ. ມັນຫາກບໍ່ຫອມໃດ໋ ມັນບໍ່ຄ່ອຍຫອມເດ້ຕົວສູງຮະ ແຕ່ຕົວເຕ້ຍຫອມຄັກໃດ໋. ເບົາລີຍັງບໍ່ມາ. ລາວຍັງບໍ່ໄດ້ມາບໍ່? ຈັກມື້ແລ້ວ? ສາມມື້. ຄິດຮອດລາວບໍ່? ບໍ່. ເອີ ລາວບໍ່ມາ ລາວບອກລາວຊິມາ. ບໍ່ແມ່ນລາວຂຶ້ນເຊໂປນແລ້ວບໍ່ຈັກ? ຍັງ. ຍັງບໍ່? ຄ່າດອງ ບາງກະເອົາ ຄ່າດອງ ຄ່າບຸນ ມີບຸນມີດອງຫຼາຍແຖວບ້ານນະ. ໃນບ້ານໂຄກງານຫຼາຍບໍ່ບັ້ງໄຟດຽວນີ້? ຫຼາຍ ລຽນມື້ເລີຍ ສາມສີ່ມື້ລຽນເດ້. ຫາກະຊິວ່າງມື້ນີ້. ເສຍເງິນອາລາກອາລາຍເລີຍເນາະ. ແມ່ນ. ບໍ່ຈິດກໍມານະ ບໍ່ຈິດກໍມາມື້ວານນີ້. ມາບໍ່? ມາ. ແລ້ວກໍຮູ້ຈັກບໍ່ອ້າຍມາ? ຮູ້. ແລ້ວກໍຮູ້. ເຮົາບອກ. ເອີ ເວົ້າແນວໃດນະ? ບ່າວຈິດມາກັບໃຜ? ມາກັບອັນນ່າ ມາກັບບ່າວກອງຄຳບໍ່? ເມຍລາວຕິ. ມາກັບເມຍລາວບໍ່? ແມ່ນ. ມ່ນ. ມີແມ່ຍິງມານຳບໍ່? ສາວມີນາລະບໍ່? ໂອ້ ສາວມີນາລະເມຍລາວ ມາກັບນ້ອງມີນາ ບໍ່ຈິດ ລາວຖາມບໍ່ ຈັ່ງຮູ້ວ່າອ້າຍມາ? ສົມພໍລາວທັກຫາຂ້ອຍຢູ່ ລາວທັກຫາຂ້ອຍວ່າຢູ່ໃສ ຢູ່ເມືອງພີນຫວາ ມື້ວານກ່ອນນີ້ ຄັນໜາວລະມາພີ້ເດີ ເມືອງພີນແນ່ອຸ່ນຫວາ. ແຕ່ລະມື້ມີແຕ່ອ້າຍເຂົ້າມາກ່ອນໝູ່ເນາະ. ບໍ່ແມ່ນຈະເຂົ້າມາແຕ່ຍາມ ບໍ່ຕາ ເຊົ້າ ບໍ່ມາ ມື້ນີ້ກໍບໍ່ວຽດ ບໍ່ໄດ້ມາບໍ່? ຍັງບໍ່ເຫັນ. ມາກໍໄປໄລ່ມັນແຂ້ງ ໄປໄລ່ມັນແຂ້ງພຸ້ນ. ແມ່ນ ຄືອຶດແນວເຮັດແທ້. ມາແລ້ວກໍໄປໄລ່ແຕ່ ມີຫຼາຍບໍ່ແມງແຄງນີ້? ຫຼາຍແຫຼະ ພໍໄດ້ກິນຢູ່ເນາະ. ເອີຍ ກົກຢູ່ພຸ້ນມັນບໍ່ມີໃບ ມັນຫຼາຍ. ກົກນັ້ນຫຼາຍບໍ່? ກົກຢູ່ພຸ້ນພວກຫຼາຍ ໄລ່ກໍບໍ່ຕາມ ບໍ່ວຽດນຳມື້ວານນີ້. ໄດ້ບໍ່? ໄມ້ຟາດແຕກເບິດ ບໍ່ທັນມັນ. ຕ້ອງເຮັດກະຕ້ອງນ້ອຍໆ ຫຍິບກະຕ້ອງເອົາເຫຼັກໃສ່ເນາະ ບ່າວຄຳໄພ. ແມ່ນ. ມີແລ້ວ ມັນຕັກບໍ່ໄດ້. ໄດ້ແລ້ວກໍຕ້ອງທາງພື້ນເນາະ ຕ້ອງມາແຂ່ງ ບໍ່ແມ່ນກວບທາງຫົວມັນ. ກອງທາງພື້ນນະບໍ່ໄດ້ ບິນ ມັນກໍຕົກປອກລົງມາໃຫ້ເລີຍແຫຼະເນາະ. ມັນເຫັນມັນກໍບິນແລ້ວເນາະ. ບໍ່ ມັນແດດເມື່ອວານນີ້. ຂ້ອຍຕ້ອງແຕ່ເກົ່າມັນຍັງຕົກໃຫ້ປອກໂລດໄດ໋. ເຮົາກໍກະມັນຈັ່ງຊຶ່ງ ມັນກໍຕົກໃຫ້ປອກໂລດໄດ໋. ມັນຊິຕົກມາໃສ່ກ່ອນມັນຈຶ່ງບິນເນາະ. ເອີ ຕົກກ່ອນມັນຈັ່ງບິນ. ເວລາສູນຫາມັນ ມັນກໍຮ້ອງ ມັນກໍຕົກປອກລົງມາເນາະ. ແມ່ນ. ມັນກໍຈັ່ງບິນໄດ໋. ບໍ່ວຽດເຮັດນີ້ແຫຼະ ເມື່ອວານນີ້ເຮັດນີ້ແຫຼະ ຕ່ອຍມັນນີ້ແຫຼະ. ຕ່ອຍຢູ່ກະໂພງໄປເລີຍແຫຼະເນາະ. ໂອ້ ເພິ່ນກໍໄດ້ຢູ່ບໍ່ແມງແຄງເມື່ອວານ? ບໍ່ ກັບມາຕົ້ມໝີ່ກິນມື້ນີ້. ຄືວ່າຕົ້ມໝີ່ ໃຜຊື້ໝີ່ມາ? ບໍ່ວຽດ ກັບຊີນ. ຫາກິນໃສນະ? ໂອ້ໂຫ ຄືເປັນຕາແຊບແທ້. ນີ້ພວກເພິ່ນຍັງບໍ່ທັນມາເນາະ. ຍັງ. ມື້ນີ້ບ່າວແອນມາສວາຍເຕີບເດ້ມື້ນີ້ນະ. ເມື່ອແດດລົດເຈົ້າ. ປົກກະຕິຊ່ຳນີ້ກັບໄດ້ ປົກກະຕິນະ. ປົກກະຕິມາຕັ້ງແຕ່ໄກ່ບໍ່ທັນຕື່ນນອນ 7 ໂມງ ມາຮອດພີ້ 8 ໂມງກວ່າໆ ນີ້ໄດ໋ ບາງທີກໍ 8 ໂມງ. ມາຮອດພີ້ນ້ອງເພິ່ນຍັງບໍ່ທັນຕື່ນນອນຊ້ຳບໍ່? ຍັງ ປຸກເອົາ. ມາສອງສາມມື້ລົມແຮງ ໜາວຢູ່ບໍ່? ໜາວ. ໜາວເນາະ. ມື້ນີ້ໄຄແນ່ ແດດແນ່ ຮ້ອນແນ່ມື້ນີ້. ໂດຍ. ອາບນ້ຳກໍຄືຊິພໍອາບ ອາບໄດ້ຢູ່ມື້ນີ້. ຄືນນີ້ເຮົາອາບ ເຮົາຈົນແຂງເລີຍ. ຄືນນີ້ບໍ່ຄ່ອຍໜາວປານໃດຄືນນີ້. ໂອ້ ໜາວເຕີບເລີຍ. ລົມແລ້ວມື້ຄືນນີ້ກະ ລົມ ມື້ສອງມື້ກ່ອນ ຂຶ້ນໄປເມືອງພີນຫັ້ນຈົນສັ່ນກັບໆ ມັນໜາວ. ມື້ຄືກ່ອນນະ ມື້ກ່ອນນະ 29 ອົງສາ. ລົມແຮງເທົ່າໃດບ່າວແອນເອີຍ? ມື້ນັ້ນເດ້ ມື້ຕະຫວ່າງນີ້ ມື້ສຸດທ້າຍນະ ອໍ ລົມແຮງອີ່ຫຼີ ມັນເຮັດແຮງຫັກລົງມາເລີຍ ແຮງເລີຍ ອໍ ລົມ. ຄືທາງນ້ອງນີ້ບໍ່ເຄີຍເຂົ້າໂຮງຮຽນຈັກເທື່ອເນາະ? ເຄີຍ. ເຄີຍຢູ່ບໍ່? ເຄີຍ. ເຂົ້າຮອດຫ້ອງໃດນ້ອງຫຼ້າ? ປ.5 ປ.5 ແລ້ວຢ່າບໍ່? ຢ່າ. ເປັນຈັ່ງໃດຄືຢ່າ? ມັນມີລົດທ່ຽວນີ້ແຫຼະ. ມັນໄກບໍ່? ຄັນວ່າເຮົາຈົບ ປ.5 ແລ້ວເຮົາໄປຮຽນຕໍ່ອີກໄກບໍ່? ໄກແຫຼະ ພຸ້ນແຫຼະ ເທິງພຸ້ນ. ບ້ານຫຍັງໄປຮຽນບັດນີ້? ລຽນໄຊພຸ້ນແຫຼະ. ລຽນໄຊ. ບ້ານລຽນໄຊ. ບ້ານລຽນໄຊ. ໃກ້ຮອດບໍ່ຄຳນະ ລື່ນໂຮງງານນ້ຳຕານຂຶ້ນ. ເລີຍໂຮງງານ ເລີຍໂຮງງານນ້ຳຕານສະຫວັນບໍ່? ນີ້ແຫຼະໂຮງງານໜຶ່ງ. ແມ່ນ ແມ່ນ ໂຮງງານນ້ຳຕານສະຫວັນນີ້ແຫຼະ. ເອີ ຈັກໂຮງງານຫຍັງແຫຼະ ສະຫວັນບໍ່? ໂຮງງານນ້ຳຕານສະຫວັນບໍ່? ເກັ່ງຂະໜາດນັ້ນ. ໂຮງງານນ້ຳຕານສະຫວັນຢູ່ຂຶ້ນເລີຍຂຶ້ນໄປນີ້ໜ້ອຍໜຶ່ງນະ. ໂອ້ ຕົວນັ້ນແກງແຮດເນາະ. ແມ່ນ ຕົວນັ້ນນະມີດລາວ. ເອີ ມີດລາວບໍ່ນະ? ແມ່ນ. ໂອ້ ນີ້ ແມ່ນ ໂຕຍັບຂຶ້ນໄປນີ້ແມ່ນ ຂຶ້ນໄປອີກປະມານ 4 ຫຼັກກໍຊິຮອດ ໃກ້ຊິຮອດບົວຄຳໜ້ອຍໜຶ່ງ. ບ້ານບົວຄຳບໍ່? ແມ່ນ ໃກ້ຊິຮອດບົວຄຳ. ບ້ານບົວຄຳ ແລະ ບ້ານຫຍັງ? ບ້ານຊ່າງແສງບໍ່? ແມ່ນບໍ່? ບ້ານໃໝ່ ບ້ານໃໝ່ບົວຄຳບໍ່ ຫຼືບ້ານບົວຄຳນີ້? ຈັກແຫຼະ ບ້ານໃໝ່ບົວຄຳຕິ ບ້ານບົວຄຳປະມານນີ້ເນາະ. ບ້ານໃໝ່ ບ້ານໃໝ່ບົວຄຳແຫຼະ. ເອີ ມີອ້າຍນະມາເອົາເມຍຢູ່ຫັ້ນຜູ້ໜຶ່ງ ບ້ານໃໝ່ບົວຄຳ. ບ້ານຊ່າງແສງເນາະ ບ້ານແກ້ງບໍ່? ເລີຍໄປພຸ້ນແຫຼະເນາະ. ເລີຍໄປ ເລີຍຮອດພະລານພຸ້ນແຫຼະ. ເອີ ອັນນີ້ຂຶ້ນກັບເມືອງຫຍັງ? ເມືອງອາດສະພັງທອງບໍ່? ແມ່ນ. ຍັງບໍ່ທັນຮອດເມືອງພະລານໄຊເນາະ ບໍ່ແອນ? ຍັງ ຍັງໄກເຕີບເນາະ ໄດ້ບໍ່ 10 ຫຼັກ ປະມານນັ້ນແຫຼະ 10 ປາຍກິໂລ 10 ປາຍກິໂລໜ້າຈະຮອດເມືອງພະລານໄຊ. ເອີ ມື້ນີ້ອ້າຍກໍຊິຂຶ້ນພຸ້ນແຫຼະ. ມື້ນີ້ກໍຊິຂຶ້ນ. ມື້ນີ້ກາຍໄດ້ ມື້ນີ້ໄປກາຍໄດ້ ມື້ນີ້ບໍ່ໄດ້ໄປກັບມື້ນີ້. ໄປພຸ້ນແຫຼະ ເມືອງພະລານໄຊພຸ້ນເດ້. ນອນຄ້າງຄືນເນາະ. ແມ່ນ. ມື້ອື່ນເຊົ້າລົງ ຄືນຈັ່ງມາ. ເຊົ້າບ່ອນພັກນອນ ນອນເຮືອນເຖົ້າໂຈຍ. ເຈົ້າຮູ້ຈັກບໍ່ເຖົ້າໂຈຍ? ບໍ່. ຄົນລະບ້ານຄົນລະເມືອງລາວບໍ່ຮູ້ດອກ. ອັນນັ້ນແຫຼະ ບໍ່ເຂົ້າໄປຕິດຕາມຊ່ອງຢູທູບອ້າຍ. ອ້າວ ບໍ່ເຫັນ. ເຫັນຢູ່ບໍ່ ຍາມເອົາຄລິບລົງ ມັນກໍເຕືອນມາບໍ່? ບໍ່ ມັນບໍ່ເຫັນ ມັນເຕືອນຢູ່ ແຕ່ເຮົາບໍ່ໄດ້ເບິ່ງ. ຄືບໍ່ເບິ່ງ? ອ້າວ ພໍໄດ້ວິວນຳ. ໃຜໂທມາຫາຕູ້ຄຳໄພ? ໃຊ້ຫຼາຍເຄື່ອງແທ້ນີ້. ມາ ຈັບໃຫ້ມາ. ສາວແກ້ວໂທມາ. ເພິ່ນໂທມາຖາມ ເພິ່ນບໍ່ຈັກເດ້ນີ້. ບໍ່ເຫັນ. ຮາໂລ ວ່າຈັ່ງໃດ? ເຫັນກະເຮົາເຫັນແຕ່ມຶງບໍ່ໄດ້. ຢູ່ເຮືອນນ້ອງມວຍນີ້. ໂອເຄ ໂອເຄ ບໍ່ເປັນຫຍັງ. ເພິ່ນຂ້າງົວຂົ້ວໄກ່ບໍ່? ບໍ່. ຮະ? ຄືບໍ່ເຫັນ? ອ້າວ ຄົ້ນເບິ່ງດູ. ເຮົາເຫັນ. ເອົາເປັນຕາແຊບແທ້. ໂອເຄ ເຊັນແຊບ ເຊັນແຊບ. ໂອເຄ ພຸ້ນແຫຼະຊິ ເບິ່ງດູ. ຢ້ານໄດ້ ຢ້ານໄດ້ນອນບໍ່ໄດ້ກັບບໍ່ຈັກ ຢ້ານຊິຂຶ້ນໄປພະລານພຸ້ນ. ບໍ່ເຫັນ. ບ່າວເອັນ ໄປນອນຢູ່ພຸ້ນ. ບໍ່ເຫັນ. ຊິໄປພະລານ. ແມ່ນ ພະລານເມືອງພີນພຸ້ນແຫຼະ ຮອດເຊໂປນມື້ນີ້. ບໍ່ເຫັນ. ໂຄກເມືອງນອງພຸ້ນແຫຼະ. ຈັກຄົນໜຶ່ງ. ໂອເຄ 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 ສະບາຍດີ ໂຊກດີ ບາຍບາຍ ກິນຫຼາຍໆໂລດ. ເຫັນແຕ່ ບໍ່ຢາກເຫັນໃດ. ຫຍັງນີ້? ມື້ວານໄດ້ອຽນໂຕບັກຍາວແລ້ວ ມື້ວານນີ້. ໄດ້ ຜູ້ເຖົ້າ. ໄດ້ຢູ່ໃສນະ? ຢູ່ໜອງໝ່ອງອັນເຮົາໄປຕຶກປາເດ້. ໄດ້ບັກຍາວນຳອຽນ. ຍາວສ່ຳໃດນະ? ຄາບໍ່ແຂນນີ້? ກວ່າ ກວ່າແຂນອີກ. ແມ່ນ. ໃຜເປັນຄົນໄດ້ນະ? ຜູ້ເຖົ້າ. ຜູ້ເຖົ້າເປັນຄົນໄດ້. ນ້ຳແຫ້ງບໍ່? ບໍ່ ໃນໂກນ ລາວຈັບມາໃນໂກນ. ມື້ໃນອຽນຫາຈັບບໍ່ໄດ້ເດ້ ເພາະນ້ຳບໍ່ດີເນາະ ບ່າວແອນ. ແມ່ນແລ້ວ ລາວຄືຈັບໄດ້ແທ້? ມັນຢູ່ໃນໂກນ ລາວຂຶ້ນມາເທິງພີ້ບໍ່? ແມ່ນ ຈັບດຶງຂຶ້ນມາເລີຍ. ໂອ້ ພໍແລ້ວ ຈະພໍຈະເອົາໄດ້. ຈັບດຶງຂຶ້ນມາໂລດ. ປົກກະຕິນີ້ບໍ່ໄດ້ງ່າຍໆເດ້ ອຽນນີ້. ມັນມື່ນ. ມື່ນແທ້ ຈັບພຸ້ນຖອຍຫຼັງໜ້າ ຖອຍໜ້າຖອຍຫຼັງໄດ້ເພິ່ນນີ້ ມື່ນຄືຫຍັງນີ້. ນີ້ລະ ຈັບໜ້າຖອຍຫຼັງ ຈັບຫຼັງຖອຍໜ້າ. ແມ່ນ ແລ້ວເຮັດຈັ່ງໃດກິນມາລະບັດນີ້? ສາວປີ້ງມາເລີຍ. ປີ້ງມາແຕ່ໜອງເລີຍ. ປີ້ງມາແຕ່ໜອງເລີຍເນາະ. ເພາະວ່າໃນໜອງມັນມີໄຟເດ້. ແລ້ວດັງໄຟແວກຕະຫຼອດ ແລ້ວລົງໄປມື້ນີ້ ລາວໄປເອົາປານຳເຂົາ. ປີ້ງປາອີກເພິ່ນວ່າ. ມື້ນີ້ປີ້ງປາຂຶ້ນມາເລີຍ ບໍ່ຈັກ. ໄກບໍ່ຈາກນີ້ໄປນີ້? ໄກເຕີບ. ໄກເຕີບ. ບຸນປາ. ໜອງໃຜ? ໜອງພີ່ນ້ອງບໍ່ ຫຼືວ່າໜອງ ຮະ? ໜອງພໍ່ເຖົ້າເອງ. ໜອງພໍ່ເຖົ້າເອງ. ໂດຍ. ເອົ້າ ຄືວ່າໃຜອັນເປັນຄົນໄປດູດຊະ? ອໍ ເຂົາອັນນັ້ນ ໜອງໃກ້ ໜອງອັນນັ້ນໝູ່ເຂົາ ໜອງໝູ່ເຂົາພໍ່ເຖົ້າ ເຂົາລົງໄປດູດປາ ເຂົາດູດກິນດອງ ເຂົາດູດໃສ່ດອງ. ຍາມນັ້ນກໍມີບໍ່ເຫັດປວກນີ້ ຍາມນະ? ມີເຫັດປວກເຫັດລະໂງກບໍ່ ຍາມຝົນຍາມມັນອອກອະ ມີບໍ່? ຍາມຝົນມີແຕ່ເຫັດລະໂງກຢູ່ນະ. ເຫັດປວກບໍ່ມີບໍ່? ບໍ່. ໜໍ່ໄມ້ໜໍ່ມັນນີ້ບໍ່ມີເນາະ ບໍ່ເຫັນກໍໜໍ່ໄມ້ເນາະ. ມີ. ໜໍ່ໄມ້ຫຍັງສ່ວນຫຼາຍທາງນີ້? ໜໍ່ໄມ້ບົງ. ໜໍ່ໄມ້ບົງ ໜໍ່ໄມ້ໄລ່ມີບໍ່? ມີຢູ່. ມີຢູ່. ມີນະ ໜໍ່ໄມ້ບົງແຖວນີ້ ຄືບໍ່ເຫັນນະ ຮອດຫ້ວຍຮອດຮ່ອງ. ມີຢູ່. ລົງໄປລຸ່ມອີກ. ຢູ່ໄກພຸ້ນ. ທາງນີ້ນະ. ລົງທາງນີ້. ແມ່ນ ລົງໄປລຸ່ມອີກ ວິດໜອງສະໃຫຍ່ເອກຳແພນນະ. ໜອງສະໃຜອັນນີ້ໃຫຍ່ອັນນີ້ຮະ? ນີ້ລະ ສະເຮືອນມັນ. ປາຄືຫຼາຍເນາະ. ອໍ ໃຫຍ່ຢູ່ເດ້ ປາບໍ່ສ່ຳແຂ້ນີ້ມັນຈັກ. ຈັກແຫຼະ ບໍ່ໄດ້ໄປ ຢ້ານນ້ຳຫຼາຍ. ເຄີຍເຫັນບໍ່ແຂ້ບໍ່ໄພ? ເຄີຍເຫັນແຕ່ໃນໂທລະທັດແຫຼະ. ຄືກັນຊະ. ແຕ່ເຫັນໂຕຈິງກໍເຫັນຢູ່ ຫັ້ນບໍ່ກ້າຈັບ ຢ້ານ. ເຫັນໃສໂຕຈິງ? ເຫັນໃນຟາມໃນຫຍັງເຂົາລ້ຽງຫັ້ນແຫຼະ. ບໍ່ແມ່ນເຮົາເຫັນຢູ່ໃນແມ່ນ້ຳນະ ເຫັນໃນຟາມເຂົາລ້ຽງ ຢູ່ໃນນີ້ກໍມີ ຢູ່ໃນວັດປ່າ. ຂ້ອຍກໍເຄີຍເຫັນຢູ່ແຂ້ ຂ້ອຍເຄີຍສັ່ງແຂ້ມາກິນເທື່ອໜຶ່ງ. ມາກິນຫຍັງນະ? ກິນແຂ້ຫັ້ນແຫຼະ ສັ່ງມາແຕ່ວຽງ ໂຕລະ 270,000. ໂອ້ ຢູ່ໃນວັດບ້ານຄໍ້ນີ້ ເມືອງຈຳພໍນີ້ກໍມີ ເພິ່ນລ້ຽງແຂ້ໄວ້. ຢູ່ນີ້ແຫຼະ ໜອງໃຫຍ່ໆນີ້ ຢູ່ຂ້າງວາໂຄກ. ມີບໍ່? ມີຫັ້ນແຫຼະເນາະ. ໄດ້ເຮັດຕາໜ່າງໄວ້? ບໍ່ ປ່ອຍເລີຍ. ປະຖົມມັນຍາມຝົນມັນບໍ່ໄປບໍ່? ບໍ່. ນ້ຳບໍ່ໄດ້ບົກເນາະ? ບໍ່ ບໍ່ບົກ. ເລິກມັນງ່າຍ. ຍາມຝົນມາ ມັນ ເຂົາກໍມີນ້ຳປ່ອຍ ຕອນເຮົາລົງອາບນ້ຳ ເຮົາເຫັນແຕ່ຫົວ. ດຽວນີ້ເຮົາບໍ່ໄປເລີຍ ດຽວນີ້ຂະຫຍາດ. ສີມັນຂາວເດ້ແຂ້ ຂາວແລ້ວກໍຄາວ ມັນກິນຂອງດິບເນາະ. ເອົາຊື້ໂຄງໄກ່ມາໃຫ້ ສັ່ງມາ ປໍ ຊີ້ນຫາງມັນໂຄດຫຼາຍເລີຍ. ບໍ່ເຄີຍກິນແຂ້ ຢ້ານ. ເຄີຍກິນເທື່ອໜຶ່ງ. ແຊບບໍ່? ມັນຂາວ ບາງຄົນກໍມັກວ່າແຊບ. ຊີ້ນງາມອີ່ຫຼີເດ້ ຊີ້ນໃນກົກຫາງມັນ ໂອ້ຍ ມັນປ່ຽງ ມັນປ່ຽງ ຊີ້ນຫຼັງນີ້. ຊີ້ນມັນເປັນແບບໃດບໍ່ເອັນ? ຊີ້ນຂາວໆ ຂາວ ຄ້າຍຊີ້ນໄກ່ນີ້ ຂາວໆ ຄືຊີ້ນແມວນີ້ແຫຼະ. ແມວມັນຍັງບໍ່ກິນເລີຍ ໝາມັນຍັງບໍ່ກິນເລີຍ ເນາະ. ບ່າວແອນກິນຂອງແທ້ ເຮົາຍັງບໍ່ຮູ້ວ່າ ບໍ່ ລອງກິນລອງເບິ່ງແຂ້ຮະ ເຫັນເຂົາເຈົ້າອັນໂຄສະນາໃນອັນເຟສ ຄືວ່າຍ່າງແຂ້ແຊບວ່າ ກໍເລີຍສັ່ງມາກິນ ລຸງສັ່ງມາໂຕລະ 200,000 270,000 ໃຫຍ່ເຕີບເປັນສ່ຳຂານີ້ແຫຼະ ເຂົາກໍລອກເອົາເບິດໃນໜັງມັນ ເຈັດມັນຫາ ໜັງມັນເຂົາເອົາໄປເຮັດຫຍັງເນາະ? ເອົາໄປເຮັດກະເປົາບໍ່? ເຂົາລອກເອົາບໍ່ໄດ້ ແຕ່ໃນຫົວມັນ ຫົວມັນລອກເອົາບໍ່ໄດ້ ເຫຼືອແຕ່ຫົວອອກມາ ໃນຫົວມັນລອກບໍ່ອອກເດ້ ມັນເປັນກະໂຫຼກຫົວ ມັນກໍຍິງແຂ້ວນຳມາ ບໍ່ກ້າກິນ ຂ້ອຍຢ້ານ ຂ້ອຍກິນສອງຄຳ ຂ້າຫັ້ນໄດ້ຈະໄປໃສ? ບໍ່ກິນເລີຍ ມີແຕ່ຄົນອື່ນກິນ ມັນສະເອືອນ ມັນຄາວ ແຂງຄໍ ກິນລົງໄປເປັນຕາແຊບເລີຍ ຊອຍ ຕອນຊອຍທຳອິດຫານ້ຳລາຍແຕກນຳ ຖືກກິນມັນຖືກກັບບໍ່ກ້າກິນນຳ ຄາວ ຟັງເຈົ້າເວົ້ານີ້ ບໍ່ເລີຍ ໂອ້ຍ ຄາວສະເອືອນອີ່ຫຼີ ຄຳວ່າເຖົ້າຊິໄປເຫຼືອ ມີແຕ່ຜູ້ເຖົ້າກິນກະຫັ້ນ ຖ້າເປັນຜູ້ເຖົ້າເຮົານີ້ຊິໄປເຫຼືອ ງູມັນຍັງໄປງຸ້ມເອົາ ງູສິງໂຕໃຫຍ່ໜຶ່ງ ມື້ນັ້ນລາວເຫັນ ງຸ້ມໃນໃສ ໃນນ້ຳນະ ມັນລົງນ້ຳແລ້ວກໍງຸ້ມເອົາໂລດ ໂອ້ຍ ບໍ່ຢ້ານແທ້ ຂ້ອຍໂດນຊື່ວ່າງູນີ້ ແລ່ນປຸບຂ້ອຍເຫັນກໍຢ້ານ ມັນຍາວ ງູເດ້ ງູສິງໂຕນັ້ນນະ ເຮົາເຫັນຕອນນະ ເຂົາຈັບ ແຕ່ລະຄົນເຂົາຈັບນະ ເຂົາຈັບຄໍມັນແຫຼະ ມັນຊິຈັບມາ ມັນກໍກ້ຽວກັບໂຕເລີຍ ໂຕໃຫຍ່ແຮງກໍຢ້ານເລີຍຕໍ່ມາ ຢ້ານຫັ້ນແຫຼະງູສິງ ຫາກບາງເທື່ອກໍກິນຢູ່ໄດ໋ ຫາກເຫິງກິນເທື່ອໜຶ່ງແຊບຢູ່ ງູສິງ ຕົ້ມງູສິງນະ ບໍ່ແມ່ນນະ ບໍ່ໄດ້ກິນແລ້ວດຽວນີ້ ມັນບໍ່ມີບໍ່ ຫຼືວ່າຕັ້ງບໍ່ກິນ? ມັນຢ້ານຂ້ອຍ ຂ້ອຍໄດ້ຢ້ານ ຂ້ອຍເຫັນຢູ່ ຂ້ອຍບໍ່ກ້າເອົາ ຂ້ອຍຢ້ານ ເນາະພີ່ນ້ອງ ໂອເຄ ດຽວກະຄລິບຕໍ່ໄປກໍພານ້ອງບຸນທະວີໄປໄລ່ໄມ້ແຂ້ງກ່ອນເນາະພີ່ນ້ອງ ເພິ່ນວ່າບ່າວຕ້າກັບບ່າວຫວຽດມາມີແຕ່ໄລ່ໄມ້ແຂ້ງ ບ່າວແອນບໍ່ເຄີຍໃຫ້ໄລ່ ຊິໃຫ້ໄລ່ລອງເບິ່ງເນາະພີ່ນ້ອງເນາະ ສະບາຍດີນ້ອງບຸນທະວີ ສະບາຍດີ ສະບາຍດີ ສະບາຍດີ.